ລັກສະນະຂອງການອາບນ້ຳລະໝາດ. ການລະໝາດທີ່ປາສະຈາກຄວາມສະອາດນັ້ນ ຈະບໍ່ຖືກຕອບຮັບ. ບິສມິລລາห์ ສົ່ງເສີມໃຫ້ກ່າວບິສມິລລາห์ໃນຕອນເລີ່ມຕົ້ນຂອງການອາບນ້ຳລະໝາດ. ລ້າງຝ່າມືທັງສອງ, ຈາກນັ້ນເຮັດການບ້ວນປາກ ແລະ ການສູດນ້ຳເຂົ້າຮູດັງ. ວິທີການບ້ວນປາກແມ່ນການເອົານ້ຳເຂົ້າປາກ ແລະ ກວນນ້ຳຢູ່ພາຍໃນປາກ. ວິທີການສູດນ້ຳເຂົ້າຮູດັງແມ່ນການສູດນ້ຳເຂົ້າໄປໃນດັງ ໂດຍໃຊ້ລົມຫາຍໃຈ. ຈາກນັ້ນໃຫ້ຊັງນ້ຳອອກຈາກຮູດັງ. ສົ່ງເສີມໃຫ້ບ້ວນປາກ ແລະ ສູດນ້ຳເຂົ້າຮູດັງຢ່າງເຕັມທີ່ ຕາບໃດທີ່ບໍ່ໄດ້ຖືສິນອົດ ຫຼື ຢ້ານເປັນອັນຕະລາຍ. ການລ້າງໃບໜ້າດ້ວຍນ້ຳ. ຂອບເຂດຂອງໃບໜ້າແມ່ນທາງດ້ານຍາວຈາກແນວຜົມໜ້າຜາກຮອດປາຍຄາງ. ຂອບເຂດທາງດ້ານຄວາມກວ້າງແມ່ນຈາກຫູຂ້າງໜຶ່ງໄປຮອດຫູອີກຂ້າງໜຶ່ງ. ໃນການລ້າງໃບໜ້າ ຕ້ອງລ້າງຂົນທັງໝົດທີ່ຢູ່ເທິງໜ້າ ເຊັ່ນ ຄິ້ວ, ໜວດ. ສ່ວນໜວດນັ້ນ ຖ້າຫາກວ່າມັນບາງ ກໍຈຳເປັນຕ້ອງລ້າງໃຫ້ຮອດຜິວໜັງທີ່ຢູ່ກ້ອງຄາງ. ສ່ວນຖ້າຫາກວ່າມັນໜາ ກໍໃຫ້ລ້າງແຕ່ດ້ານນອກ ແລະ ສຸນັດສົ່ງເສີມໃຫ້ລູບດ້ວຍນ້ຳເທົ່ານັ້ນ. ຫຼັງຈາກລ້າງໜ້າແລ້ວ ກໍໃຫ້ລ້າງແຂນທັງສອງ ໂດຍການເລີ່ມຈາກແຂນດ້ານຂວາກ່ອນ. ວິທີການລ້າງແຂນແມ່ນເລີ່ມຈາກປາຍນິ້ວມືຈົນຮອດຂໍ້ສອກ, ພ້ອມດ້ວຍການລ້າງຂໍ້ສອກທັງສອງຝັ່ງນຳ. ຈາກນັ້ນໃຫ້ເຊັດຜົມ ຫຼື ສີສະ, ເຮັດໃຫ້ມືທັງສອງປຽກດ້ວຍນ້ຳໃໝ່. ຈາກນັ້ນວາງມືທັງສອງທີ່ປຽກລົງດ້ານໜ້າຂອງຫົວ ແລ້ວລູບຈົນໄປຮອດດ້ານຫຼັງ. ຫຼັງຈາກນັ້ນກໍເອົາມືລູບກັບຄືນມາບ່ອນທີ່ເຮົາເລີ່ມ. ຫຼັງຈາກນັ້ນໃຫ້ເຊັດໃບຫູທັງສອງດ້ວຍນ້ຳທີ່ເຫຼືອຈາກການເຊັດຜົມ ຫຼື ສີສະ. ໃຫ້ປະຕິບັດເຊັ່ນນັ້ນຮອບດຽວ. ລັກສະນະຂອງການເຊັດໃບຫູແມ່ນ ໃຫ້ໃຊ້ນິ້ວຊີ້ແຍ່ເຂົ້າໄປໃນຊ່ອງຫູທັງສອງເພື່ອເຊັດມັນ ແລະ ໃຫ້ໃຊ້ນິ້ວໂປ້ເຊັດດ້ານນອກຂອງໃບຫູທັງສອງ. ເຮົາກໍໄດ້ເຊັດໃບຫູທັງສອງ ທັງດ້ານນອກ ແລະ ທາງດ້ານໃນແລ້ວ. ຈາກນັ້ນກໍເປັນການລ້າງຕີນທັງສອງ. ຂອບເຂດທີ່ຈຳເປັນທີ່ຈະຕ້ອງລ້າງຕີນທັງສອງຄື ຈາກປາຍນິ້ວຕີນຈົນຮອດຕາຕຸ່ມທັງສອງ. ເຮົາເລີ່ມຈາກການລ້າງຕີນຂວາ, ຖູລະຫວ່າງງ່າມຕີນ ແລະ ເອົາໃຈໃສ່ໃນການລ້າງສົ້ນຕີນ. ຈາກນັ້ນໃຫ້ລ້າງຕີນຊ້າຍເໝືອນກັບລ້າງຕີນຂວາ. ການຮັກສາລຳດັບໃນການເອົານ້ຳລະໝາດແມ່ນເປັນຂໍ້ບັງຄັບ ໂດຍບໍ່ໃຫ້ລ້າງອະໄວຍະວະສ່ວນໃດກ່ອນອີກສ່ວນໜຶ່ງ ແລະ ອັລມຸວາລະ ກໍເປັນສິ່ງວາຈິບເຊັ່ນກັນ, ກໍຄືບໍ່ໃຫ້ມີການຢຸດພັກເປັນເວລາດົນນານ ໃນການຍ້າຍຈາກອະໄວຍະວະໜຶ່ງໄປສູ່ອະໄວຍະວະຖັດໄປ ຫຼື ຂັ້ນຕອນການລ້າງຖັດໄປ. ການລ້າງພຽງຄັ້ງດຽວສຳລັບອະໄວຍະວະທັງໝົດຂອງການອາບນ້ຳລະໝາດວູດຸ ແມ່ນຖືວ່າພຽງພໍແລ້ວ ແລະ ມີສຸນນະໃຫ້ລ້າງຊ້ຳສອງເທື່ອ ສາມເທື່ອ ໃນການລ້າງໃບໜ້າ, ການບ້ວນປາກ, ການສູດນ້ຳເຂົ້າຮູດັງ, ການລ້າງມື, ການລ້າງຕີນ, ເຊິ່ງເປັນການກະທຳທີ່ດີຍິ່ງກວ່າ. ຫຼັງຈາກການອາບນ້ຳລະໝາດແລ້ວແລ້ວ, ສົ່ງເສີມໃຫ້ອ່ານດຸອາວ່າ ອັຊຮະດຸອັນລາອິລາຮະອິລລັລລອຮ ວະຮດະຮູລາຊະຣີກະລະ ວະອັຊຮະດຸອັນນະມຸຮັມມະດັນອັບດຸຮຸວະຣະຊູລຸຮ ແລະ ໃຫ້ເສີມດຸອາອີກວ່າ ອັລລອຮຸມມະຈະອັລນີມິນັດຕະວາບີນ ວະຈະອັລນີມິນັລມຸຕະຕັຮຮິຣີນ.